ສະບາຍດີເນາະ, ສຳລັບຄລິບນີ້ຊິມາແນະນຳໃນເລື່ອງຂອງການເຂົ້າຮຽນຫ້ອງຊູມເນາະ, ການໃຊ້ແອັບຊູມນຳເອງເນາະ. ເຊິ່ງວ່າເນາະ ການເຂົ້າຮຽນແຕ່ລະເທື່ອເນາະ ຂອງທາງໂບຣກເກີ WNX ຂອງເຮົາເນາະ, ເຮົາຈະມີການສົ່ງລິງນີ້ ເພື່ອໃຫ້ເປັນໂຕໃນການເຂົ້າໄປຮຽນໃຫ້ໄດ້ເນາະ. ເຊິ່ງວ່າຈະໄດ້ລິງນີ້ຈາກເຈົ້າໜ້າທີ່ໂບຣກເກີ ແລ້ວກະໄດ້ຈາກກຸ່ມ Trader Freedom ຂອງພວກເຮົາເນາະ. ເຊິ່ງວ່າເນາະ ໃນການເຂົ້າຮຽນ ຢ່າລືມເນາະວ່າເຮົາຕ້ອງໄປໂຫຼດແອັບຊູມມາກ່ອນເນາະ. ແອັບຊູມ ເຊິ່ງວ່າຈະເປັນໂຕນີ້ເນາະ, ສາມາດໂຫຼດໄດ້ເລີຍເນາະ, ບໍ່ວ່າຈະເປັນໂທລະສັບ Android ຫຼື iOS ສາມາດດາວໂຫຼດເຂົ້າມາໄດ້ເລີຍ. ຫຼັງຈາກທີ່ເຮົາດາວໂຫຼດແລ້ວປຶບເນາະ, ຫຼັງຈາກທີ່ດາວໂຫຼດແລ້ວປຶບ ເຮົາຈະເຂົ້າມາລິງນີ້. ສົມມຸດວ່າເຈົ້າໜ້າທີ່ໂບຣກເກີ ຫຼືວ່າກຸ່ມເຮົາມີການສົ່ງລິງແບບນີ້ມາແລ້ວເນາະ ວ່າ ໂອ້ ມີຄົນສອນປະມານນີ້ ປະມານນີ້ເນາະ ແລ້ວມີໂມງຮຽນຕາມນີ້ເນາະ ແລ້ວເຮົາຈະເຂົ້າລິງນີ້ຕາມໂມງນີ້ເລີຍເນາະ. ຢ່າງເຊັ່ນວ່າ 7 ໂມງເນາະ ແລ້ວມີລິງສີຟ້ານີ້ ເຮົາສາມາດຄລິກລິງນີ້ເພື່ອທີ່ເຂົ້າຮຽນໄດ້ເລີຍເນາະ. ແລ້ວມັນຈະມີລະບຸຢ່າງໜຶ່ງກໍຄືມີ Meeting ID ເນາະ ແລະ ມີ Passcode 123123 ເນາະ. ສອງໂຕນີ້ເນາະ ຈື່ແຕ່ໂຕ Passcode ກໍພໍລະ ເພາະວ່າ Meeting ID ເຮົາສາມາດກົດລິງນີ້ເຂົ້າໄປແລ້ວເປັນ Meeting ID ນີ້ແລ້ວເນາະ. ບັດນີ້ເຮົາຊິເຂົ້າຮຽນກັນເລີຍເນາະ. ເຂົ້າຮຽນກໍຄືໃຫ້ເຮົາກົດທີ່ລິງສີຟ້ານີ້ເລີຍເນາະ. ປຶ້ງ ແລ້ວເຮົາກໍລໍຖ້າ. ຫຼັງຈາກນັ້ນເນາະ ມັນຈະມີໂຊຂຶ້ນມາວ່າ Meeting Passcode ເນາະ. Passcode ເມື່ອກີ້ຄືຫຍັງ? ກໍຄື 123123 ເຮົາສາມາດກອກໄປໄດ້ເລີຍເນາະ 123123 ງ່າຍໆ ແບບນີ້ເລີຍເນາະ. ແລ້ວໂຕທີສອງນີ້ມັນໝາຍວ່າຫຍັງ? ໂຕທີສອງກໍຄືຊື່ເນາະ Name ທີ່ມັນຂຽນວ່າ Your Name ກໍຄືຊື່ຂອງທ່ານນັ້ນເອງ. ສາມາດກອກໃສ່ໄດ້ເລີຍເນາະ. ເຈົ້າຊື່ຫຍັງ? ຊື່ອ້າຍຄົນຫຼໍ່ ສົມມຸດວ່າ ພິມໃສ່ເລີຍເນາະ ແລ້ວກົດໂອເຄ. ຫຼັງຈາກນັ້ນມັນຈະມີກ້ອງຂຶ້ນມາເນາະວ່າ ເຮົາຢາກໄດ້ກ້ອງອອກໄປເລີຍບໍ່ ຫຼືເຮົາຈະປິດກ້ອງເຂົ້າໄປເນາະ ຫຼືເຮົາຈະປິດໄມເຂົ້າໄປກໍໄດ້ເນາະ. ສົມມຸດວ່າເຮົາປິດກ້ອງປຶບ ປິດໄມ ແລ້ວກົດຄຳວ່າ Join. ຫຼັງຈາກນັ້ນກໍເຂົ້າມາທີ່ຫ້ອງຊູມ ເຊິ່ງວ່າໂຕເຮົາເຫັນນະປັດຈຸບັນນີ້ຄື ອັນນີ້ຈະເປັນຫ້ອງຊູມທີ່ຂ້າພະເຈົ້າໄດ້ເປີດໄວ້ເນາະ. ອາດຈະລອງເປີດສຽງເບິ່ງ. Hello Hello Test Test One Two. ແລະ ນີ້ກໍຄືວິທີການເຂົ້າຫ້ອງຊູມເນາະ ງ່າຍໆ ແບບນີ້ເລີຍ. ເຊິ່ງວ່າເຮົາມາເຊັກໄດ້ເນາະວ່າ ຄັນບໍ່ໄດ້ຍິນສຽງເນາະ ມັນຈະບໍ່ເປັນຮູບໄມແບບນີ້ເນາະ ຕົວຢ່າງເຊັ່ນຕົວນີ້. ຄັນມັນເປັນຮູບໄມແບບນີ້ ໝາຍຄວາມວ່າເຮົາໄດ້ຍິນສຽງດີເນາະ, ແຕ່ຄັນມັນບໍ່ເປັນຮູບໄມ ໝາຍຄວາມວ່າເຮົາຈະຕ້ອງໄດ້ກົດມາອີກເທື່ອໜຶ່ງ ເພື່ອທີ່ຈະໃຫ້ມັນເປັນຮູບໄມເນາະ, ບໍ່ຊັ້ນມັນຈະບໍ່ໄດ້ຍິນສຽງເນາະ. ກໍຈົບພຽງເທົ່ານີ້ເນາະ ສຳລັບວິທີການເຂົ້າຮຽນຫ້ອງຊູມງ່າຍໆເນາະ, ຂັ້ນຕອນແສນງ່າຍດາຍ. ໂອເຄເນາະ, ຫຼັງຈາກທີ່ເຮົາໄດ້ສອນໃນເລື່ອງຂອງການເຂົ້າຮຽນຜ່ານຊູມໃນລະບົບ Android ໄປແລ້ວເນາະ, ບັດນີ້ມາເລື່ອງລະບົບຂອງ iOS iPhone ກັນແດ່ເນາະ. ງ່າຍໆເລີຍເນາະ, ອັນດັບແລກຂັ້ນຕອນກໍຄ້າຍໆກັນ ກໍຄືຕົວນີ້ຈະເປັນລິງເຂົ້າຮຽນເນາະ, ຄືຢ່າງເຊັ່ນເມື່ອກີ້ນີ້ເນາະ, ແລ້ວເຮົາກໍຕ້ອງໄດ້ໄປໂຫຼດແອັບຊູມມາກ່ອນ, ແອັບຊູມເນາະ ຕົວນີ້ເລີຍນະ, ໂຫຼດມາເລີຍແອັບຊູມ. ຫຼັງຈາກໂຫຼດມາແລ້ວເນາະ, ເຮົາເຂົ້າມາທີ່ WhatsApp ຄືເກົ່າເນາະ ທີ່ເປັນລິງເຂົ້າຮຽນ, ລິງກໍຈະເປັນຕົວລິງສີຂຽວນີ້ເລີຍນະ. ໂອເຄ ບັດນີ້ເຮົາຈະເຂົ້າຮຽນເລີຍເດີເນາະ, ກົດເຂົ້າໄປເລີຍ ເພາະວ່າເຮົາໂຫຼດແອັບຊູມມາລະ. ມັນຈະໂຊໜ້າຕ່າງມາແບບນີ້, ມັນບອກວ່າ Enter Meeting Passcode ກໍຄື Meeting Passcode ກໍຄືຕົວເລກ 123123 ສ່ຳນີ້ເນາະ, ແລ້ວກໍກົດ Continue. ຫຼັງຈາກນັ້ນເນາະ ນີ້ ມັນຈະໂຊຂຶ້ນມາໃຫ້ວ່າ ກໍຄືຈະລັອກອິນເລີຍ. ດຽວປິດໄມກ່ອນ, ເຮົາປິດໄມກ່ອນ. ເຊິ່ງວ່ານີ້ ເຮົາຈະເຂົ້າມາເລີຍ ເຫັນບໍ່ເນາະ. ແຕ່ວ່າມັນເປັນຂັ້ນຕອນທີ່ຄ່ອນຂ້າງຈະງ່າຍດາຍເນາະ, ງ່າຍດາຍ. ກໍຖືວ່າເປັນອັນສຳເລັດເສັດສິ້ນເນາະ ໃນເລື່ອງຂອງການເຂົ້າຮຽນຫ້ອງຊູມປະມານນີ້ເລີຍເນາະ. ໂອເຄ.